າຍດີແມ່ຄ້າເຊໂນ. ປ້າ ສະອອນເຫັດເນາະ ບັກຫຼາຍເນາະ. ຈະຂາຍຖົງຈັ່ງໃດ? ໂລຫວາ ຄືເປັນຖົງ? ໂລໜຶ່ງ ໂລ. ທຳມະດາເນາະ. ເຫັດລະໂງກງາມໆ ພີ່ນ້ອງເອີຍ. ຕະຫຼາດເຊໂນ ສາມແຍກເຊໂນ ທາງໄປສະຫວັນ. ສາວໂສດເພິ່ນວ່າ. ສະບາຍດີແມ່ຄ້າຂາຍອຶ່ງ. ສະບາຍດີ. ໄດ້ຂາຍດີບໍ່? ໄດ້ຂາຍດີບໍ່? ບໍ່ທັນໄດ້ຂາຍດີ ເພາະມັນກັນຊື່ ໆ. ກິໂລເທົ່າໃດອຶ່ງ? 150,000. ອຶ່ງເຜົາພີ່ນ້ອງ ໂຕງາມ. ອຶ່ງກໍງາມ ແມ່ຄ້າກໍງາມ. ຂອບໃຈ. ແມ່ຄ້າກໍງາມ. ດີໃຈ. ອຶ່ງກໍອຶ່ງໄຂ່ ເປັນຕາແຊບເນາະພີ່ນ້ອງເນາະ. ຢູ່ສາຍທາງໄປເຊປູນເນາະພີ່ນ້ອງເນາະ. ສາມແຍກເຊໂນເນາະ ທາງໄປຫວຽດນາມ ທາງໄປແດນສະຫວັນ. ຜູ້ສາວເຊໂນ ມາຊຸມື້ຫວາ? ຂີ້ຮ້າຍວ່າ ດຽວຊິວ່າໂລລະແສນແມ່. ສະອອນເນາະພີ່ນ້ອງເນາະ ສະອອນເຫັດລະໂງກ ເຫັດເຜາະ ຫຼາຍໆເລີຍ. ໄດ້ຂາຍດີບໍ່? ໄດ້ຂາຍດີ? ຍັງບໍ່ໄດ້ຂາຍ. ຊື້ຊ່ອຍແດ່. ແມ່ຄ້າກໍນັ່ງຊອມເຫັດຢູ່ບັດນີ້. ເຫັດເຜາະ ເຫັດລະໂງກ ກໍຫຼາຍພີ່ນ້ອງ. ໃຜຢາກແກງຢາກອັນນັ້ນກໍມາແວ່ພຸ້ນລະ ທາງອັນເຊໂນເນາະພີ່ນ້ອງເນາະ. ເຊໂນໄປແດນສະຫວັນ ໄປເຊປູນພຸ້ນລະ. ແມ່ຄ້າເພິ່ນຂາຍຢູ່ແຄມທາງ ບັກຫຼາຍພີ່ນ້ອງເອີຍ. ໃຜຢາກຫຍັງກໍມາແວ່ຊື້ຊ່ອຍເພິ່ນ. ສາມແຍກເຊໂນ ມາທາງໄປເຊປູນແດນສະຫວັນເຮົາເນາະ. ສະອອນເຫັດເຂົາກໍຫຼາຍງາມໆ ໃໝ່ໆ ສົດໆ ໃໝ່ໆ ສົດໆ ພີ່ນ້ອງ. ຢາກໄດ້ມາແກງກໍມາແວ່ຊື້ເດີພີ່ນ້ອງເດີ. ມີຫຼາຍໆຢ່າງເນາະ. ມີເຫັດດິນ ເຫັດຖ່ານ ເຫັດເຜາະ ພີ່ນ້ອງ ງາມໆ. ໃຫ້ບ່າວນ້ອຍຂາຍໝາກເງາະ ໃຫ້ບ່າວເຊໂນ ໃຫ້ບ່າວເຊໂນເດ້ນີ້ ຂາຍໝາກເງາະ ພີ່ນ້ອງ ແຄມທາງ ເປັນແນວແຊບໆ. ມາອຸດໜູນເພິ່ນແດ່ເດີ ທາງເມືອເຊປູນ ທາງເມືອເວລະ. ພີ່ນ້ອງເອີຍ ເຫັດບົດຫວານີ້? ອັນນີ້ເຫັດບົດຫວາ? ເຫັດຂາວເນາະ ໄປແກງພີ່ນ້ອງເອີຍ ເປັນຕາແຊບແທ້ວ່າ. ເຫັດຂາວ ເຫັດເຜາະ. ອັນນີ້ແມ່ນເຫັດລະໂງກຕິນີ້. ຜັກຕິວກໍມີພ້ອມບັດນີ້ ຜັກຕິວແກງໃສ່ເນາະ. ກໍມາຄຶດຢາກນະ ຄັນເອົາໝໍ້ກະທະມານີ້ ຊື້ຊ່ອຍຈັກ 2 ໂລນີ້. ແມ່ຄ້າເພິ່ນຂາຍເຫັດພີ່ນ້ອງເອີຍ ແຕ່ສະອອນ ມັນກໍຫຼາຍງາມໆ. ໂລສອງ ໄລ່ເອົາໂລດນະ ໂລສອງ ໄລ່ຕາມນັ້ນແຫຼະ. ອັນນີ້ກໍເປັນທາງສາມແຍກເຊໂນເນາະ ສາມແຍກເຊໂນໄປເຊປູນ. ນີ້ກໍເປັນທາງໄປເຊປູນເນາະ. ແມ່ຄ້າຂາຍເຫັດແຄມທາງມັນກໍຫຼາຍພີ່ນ້ອງເອີຍ ແຕ່ສະອອນ. ເຮົາກໍໄດ້ມາລົງຂາຍຜ້າຢູ່ທາງໄປເຊປູນນະເນາະ. ຕອນນີ້ບ່າວວ່າກໍແວ່ຈອດຂາຍຜ້າຢູ່ທາງໄປເຊປູນເຮົານີ້ແຫຼະ. ທ້ອງຟ້າກໍເລີ່ມຄຶ້ມໆມາແລ້ວພີ່ນ້ອງເອີຍ. ໄປເລື້ອຍໆເນາະ ເຮົາກໍຄ່ອຍຂາຍໄປເລື້ອຍໆ ແຕ່ລະເມືອງ ແຕ່ລະເມືອງ ແຕ່ລະແຂວງ ແຕ່ລະບ້ານ ພີ່ນ້ອງເນາະ. ຝາກຕິດຕາມບ່າວພອຍແດ່ເດີ ຊ່ອງໃໝ່ບ່າວພອຍເນາະ. ຊ່ອງໃໝ່ບ່າວພອຍລະແມ່ນພອຍຂາຍຜ້າກາດຳເນາະເນາະ. ພີ່ນ້ອງພະລານໄຊຂາຍປີ້ງໄກ່ເປັນຕາແຊບຕານົວ. ບ່າວພອຍກໍມາຮອດເມືອງພະລານໄຊລະ. ສະບາຍດີ ໄດ້ຂາຍດີບໍ່? ເອົາຊອງເດີ ເປັນຕາແຊບຕານົວເນາະ ປີ້ງໄກ່ປີ້ງປາ ແມ່ຄ້າເມືອງພະລານໄຊ. ມາເດີ ມາເດີ ມາຊື້ປີ້ງໄກ່ເດີ ເມືອງພະລານໄຊ. ອົບອັນຫຍັງກ່ອນນະ ອົ່ວອຶ່ງເນາະ ອົ່ວກົບ ອົ່ວກົບເນາະ ເປັນຕາແຊບຂະໜາດພີ່ນ້ອງ. ມາເດີ ມາເດີ ແມ່ຄ້າເມືອງພະລານໄຊແຕ່ຜູ້ງາມພີ່ນ້ອງ ປີ້ງໄກ່ກໍແຊບ ໄກ່ກໍແຊບ ອົ່ວອຶ່ງກໍແຊບພີ່ນ້ອງ ອົ່ວອຶ່ງກໍແຊບເນາະພີ່ນ້ອງເນາະ. ບ່າຍເຂົ້າເນາະ ບ່າຍເຂົ້າໜຽວ ຍາມມື້ສວຍເນາະ ຫິວເຂົ້າ ໂອ້ ຄັກເດ້ພີ່ນ້ອງ. ໄກ່ກໍ ປີ້ງໄກ່ກໍເປັນຕາແຊບພີ່ນ້ອງເອີຍ ມີແຕ່ແນວແຊບໆ ປີ້ງໄກ່ ປີ້ງປາກົດ ປີ້ງໄກ່ ປີ້ງປາກົດພີ່ນ້ອງ ແຕ່ງາມໆ ໃຜຢາກກໍມາແວ່ໄດ້ເນາະພີ່ນ້ອງເນາະ ທີ່ເມືອງພະລານໄຊ ປີ້ງຂົ້ວກົບ ປີ້ງໄກ່ ປາກົດ ໃໝ່ໆ ສົດໆ ແມ່ຄ້າໃຈດີນັ່ງລໍຖ້າຢູ່ພີ່ນ້ອງ ກະທ່ອມທຳໃຈ ກະຕູບກະທ່ອມທຳໃຈ ລໍຖ້າຂາຍປີ້ງໄກ່ ຂາຍປີ້ງປາກົດ ຂາຍອົ່ວກົບ ແມງແຄງກໍມີເພິ່ນວ່າ. ຂາຍອົ່ວກົບ. ເທົ່າໃດຫັ້ນແມງແຄງຫັ້ນ? ເບິດຫັ້ນນະ. 350,000. ໂອ້ໂຫ ບໍ່ທຳມະດາເນາະ 500 ບາດເພິ່ນວ່າພີ່ນ້ອງ ປະມານ 350,000 ຄັນຕົກເປັນເງິນໄທກໍ 500 ບາດພໍຊື້ເພິ່ນວ່າ ແມ່ນໆ ພໍຊື້ຢູ່ ແມ່ຄ້າເມືອງພະລານໄຊວ່າ ພໍຊື້ຢູ່ ຂົວ ຕົກເປັນເງິນໄທປະມານ 500 ບາດເນາະ ຄັນເງິນກີບເຮົາ 350,000 ຂອບໃຈ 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 ໝານໆ ເຮັງໆ ເດີ. ສະບາຍດີພີ່ນ້ອງ ສະບາຍດີເນາະ ຕອນນີ້ບ່າວພອຍກໍເດີນທາງມາຮອດເມືອງພະລານໄຊ ອັນນີ້ກໍເປັນຂົວພະລານໄຊເນາະ ຂົວຂ້າມເມືອງພະລານໄຊ ຂົວເຊຊຳຊອຍ ບັນຍາກາດສວຍງາມດີ. ຕອນນີ້ບ່າວພອຍກໍມາຮອດຂົວເຊຊຳຊອຍເນາະ ຕອນນີ້ກໍຊິເດີນທາງໄປເຊຕະໝວກເນາະ ທາງໜ້າບ່າວພອຍຊິເດີນທາງໄປທາງເຊຕະໝວກ ບ່າວພອຍກໍມາຮອດທີ່ພະລານໄຊ. ຕອນນີ້ບ່າວພອຍກໍຢູ່ທີ່ຂົວເມືອງພະລານໄຊເນາະ ເນາະ ເປັນທຳມະຊາດ ອາກາດສວຍງາມດີມື້ນີ້ ຊົມວິວທຳມະຊາດນຳກັນເດີພີ່ນ້ອງເດີ ທຳມະຊາດທີ່ສວຍງາມ ປະຊາຊົນກໍຕຶກກະດຸ້ງເນາະພີ່ນ້ອງເນາະ ທາງໜ້ານີ້ຄືເປັນນ້ຳພະລານໄຊໄຫຼມາຜ່ານຂົວໂຕນີ້ເນາະ ຕອນນີ້ບ່າວພອຍກໍມາຮອດທີ່ເມືອງພະລານໄຊ. ຢູ່ທາງໜ້ານີ້ກໍເປັນ ຂ້າມຂົວໄປກໍແມ່ນຄິວລົດພະລານໄຊເນາະ ເນາະ. ໄປເດີ. ຢາກໄດ້ແມ່ຄ້າ ໄດ້ຂາຍດີບໍ່? ເອີ ພໍໄດ້ຂາຍ ພໍໄດ້ຂາຍດີເນາະພີ່ນ້ອງ ແມ່ຄ້າດົງເຫັນຜູ້ງາມພີ່ນ້ອງ ຝົນບໍ່ຕົກບໍ່ມື້ເຊົ້ານະ? ຕົກ ຕົກຢູ່ຫວາ? ແມ່ນ ຕົກຢູ່ເນາະ ໝານລະບໍ່? ໄດ້ໝານລະບໍ່? ຍັງ. ເອົາ ໝານໆ ເດີຊັ້ນເດີ ໝານບໍ່ຊະ? ໝານໆ ໝານເນາະ ຂອບໃຈ ຂອບໃຈ. ເຫັດເຜາະພີ່ນ້ອງ ກໍໜໍ່ເນາະ ໜໍ່ຫວາຍບໍ່ນີ້? ໜໍ່ປ່າ ໜໍ່ດົງ ໜໍ່ຫວາຍ ພີ່ນ້ອງ ຊີ້ນແລ່ນງາມ ບໍ່ໄດ້ ຢ່າໄປຊື້ຖືກແຕ່ຫອຍນະ ນ້ອຍ ມາ ອາຫານການກິນເປັນຕາແຊບພີ່ນ້ອງ ແມ່ຄ້າ ສາມກໍບໍ່ໄດ້ ມາໄດ້ໄໝ? ໂອ້ຍ. ຊື້ຫຍັງກິນເນາະ ເວີຍເນາະ ພີ່ນ້ອງເນາະ ມີແຕ່ເຫັດ ອັນນີ້ຈະຂາຍຕອນເທົ່າໃດ? 5,000 ບໍ່? ເອົາສອງອັນໄດ້ ຊື້ໄສ້ອົ່ວກ່ອນພີ່ນ້ອງເອີຍ ເປັນຕາແຊບພີ່ນ້ອງເອີຍ ຊື້ໄສ້ອົ່ວກິນເຂົ້າກ່ອນ ຮູ້ສຶກວ່າຢາກເຂົ້າແລ້ວ ບັນຍາກາດສົດ ແມ່ນໆ ຊື້ລົດໄສ້ກອກ 10,000. ໃຈໄດ້ເດີ. ຄົນຫຼາຍຂະໜາດພີ່ນ້ອງ ຕະຫຼາດດົງເຫັນເນາະ ຕອນນີ້ແທບຈະຍ່າງໄປບໍ່ໄດ້. ສຸດຕະຫຼາດຊ່ຳນີ້ ເພາະວ່າຄົນຫຼາຍໆ ພີ່ນ້ອງເອີຍ. ໂອ້ ເຂົ້າເຊົ້າ ຈັກໜ້ອຍ ຈັກໜ້ອຍ ດູມືດແທ້ ແມ່ຄ້າຂາຍໝາກໄມ້ນະ. ປ້າ ງາມ ພີ່ນ້ອງເອີຍ. ຈັກໜ້ອຍເດີ ຈັກໜ້ອຍເດີ ບໍ່ທັນໄດ້ໝານເທື່ອ ຫາເງິນກ່ອນ ຄັນບໍ່ຕົວະ. ຊື້ຊ່ອຍແດ່ ມາຂາຍເອົາແຕ່ແມ່ຄ້ານີ້ບໍ່? ຈັກໜ້ອຍຊື້ຊ່ອຍເດີ ຄັນບໍ່ຕົວະ. ເດ້ ຝົນຕົກບໍ່? ເຈົ້າມາແຕ່ເຊົ້ານະ? ແມ່ນ 5 ໂມງເຊົ້າລົງ. ນັ້ນລະ ໂຕນີ້ພາບທີສອງເດີເຈົ້ານີ້ເດີ. ຂອບໃຈ ຂອບໃຈ ໝັ້ນໆ ເຮງໆ ເດີ. ເຈົ້າກໍອຸດໜູນແດ່ຈັກໂລໜຶ່ງ. ບັດນັ້ນຊິມາອຸດໜູນ. ທຳມະຊາດສວຍງາມພີ່ນ້ອງ. ປ້າ ສະຫວັນແມ່ຄ້າຊາວຂາຍ. ຕະຫຼາດນັດນີ້ມາຂາຍຢາກະພໍ ເນາະ. ຂອບໃຈ ຂອບໃຈ ເລາະກ່ອນ. ໂດຍ ຂອບໃຈ. ເຂົ້າຂາວສາວງາມເທົ່ານັ້ນເດີ. ເຂົ້າຂາວສາວງາມ. ພີ່ນ້ອງ ຕົວນີ້ບໍ່ພໍໃຈ ໄປຕັດຫົວຕັດຫາງ ຮອດຕະຫຼາດດົງເຫັນເນາະ. ໄດ້ບໍ່? ຊາວຂາຍ ໃສ່ຫັ້ນ 25,000 ໄດ້ເລີຍຈ້ະ. ສົດໃສງົດງາມດີຕອນເຊົ້າ. ໂຕເທົ່າໃດໄກ່ນີ້ນະ? ຍາຍ ຍາຍ ໄກ່ໂຕເທົ່າໃດຍາຍ? ຮະ? ໄກ່ໂຕ 30 ຂອງກໍມີ ປີ້ງປາກໍມີພີ່ນ້ອງ. 30 ມັນກໍແພງໂພດ. ປານ້ອຍປາໃຫຍ່. ໃຫ້ 25 ຍັງບໍ່ຂາຍເລີຍຈ້ະ. ໂຕ 25 ຊະໄປ ບໍ່ເອົາໝົດ. ໝາກມ່ວງພີ່ນ້ອງເອີຍ ໝາກມ່ວງສຸກພີ່ນ້ອງເອີຍ ຢູ່ຕະຫຼາດ ພີ່ນ້ອງມາເບິ່ງແມງອີ ບໍ່ເຄີຍເຫັນແມງອີ. ນາງມັນ ນາງແມງອີ. ບັນຍາກາດສົດພີ່ນ້ອງ ຕະຫຼາດດົງເຫັນ ແມ່ຄ້າຊາວຂາຍກໍຫຼາຍ ຝົນກໍລິນພີ່ນ້ອງເອີຍ. ອ້າຍຊື້ໝາກໄມ້ບໍ່? ຂອບໃຈ. ເລາະຕະຫຼາດກ່ອນພີ່ນ້ອງເອີຍ. ມີເຂົ້າໜຽວບໍ່? ຂ້າເອົາໄຜມາເຮືອນເດ້. ແມ່ຄ້າມີເຂົ້າໜຽວບໍ່? ໃນບໍ່? ອໍ ຂອບໃຈ ຂອບໃຈ. ແມ່ຄ້າຂາຍອາຫານການກິນເນາະພີ່ນ້ອງເນາະ. ເປັນຕາສະອອນອາຫານການກິນຍາມມື້ເຊົ້າ ບັກຫຼາຍພີ່ນ້ອງເອີຍ ຍ່າງໆ ແທບຊິໄປບໍ່ໄດ້ພີ່ນ້ອງ. ຕະຫຼາດດົງເຫັນເນາະພີ່ນ້ອງເນາະ. ບັນຍາກາດສົດເນາະ ເຮົາກໍເດີນທາງມາຮອດຕະຫຼາດດົງເຫັນເນາະ ເມືອງດົງເຫັນ. ນີ້ບ່າວພອຍກໍຢູ່ໜ້າຕະຫຼາດດົງເຫັນ. ບັນຍາກາດສົດພີ່ນ້ອງ ອາກາດແຈ່ມໃສດີ ທາງຜ່ານສະພານທອງ. ບ້ານ ຕອນນີ້ບ່າວພອຍກໍເດີນທາງມາຮອດຕະຫຼາດດົງເຫັນ. ເຂົ້າໄປໃນຕະຫຼາດຄົນຫຼາຍເດ້ພີ່ນ້ອງເອີຍ ຄົນຫຼາຍເຂົ້າໄປໃນນະ ແທບຊິຍ່າງໄປບໍ່ໄດ້ເນາະ. ອັນນີ້ກໍເປັນແຫຼ່ງທ່ອງທ່ຽວ. ແຫຼ່ງທ່ອງທ່ຽວເມືອງພະລານໄຊເນາະ. ບ່າວພອຍກໍຊິໄປໜ້າໄປຫາຄິວລົດ ໝ່ອງຈອດລົດຕະຫຼາດນ້ອຍແລ້ວເນາະ. ບ້ານຄະລານໃຕ້ ຕອນນີ້ບ່າວພອຍກໍຢູ່ຄະລານໃຕ້. ບ່າວພອຍກໍຊິເດີນທາງໄປເຊໂປນພຸ້ນແຫຼະພີ່ນ້ອງເອີຍ ສຸດຈະໝວກແລ້ວຈັ່ງຊິໄປເຊໂປນ. ຕອນນີ້ບ່າວພອຍຢູ່ຄະລານໃຕ້ເນາະ ຂ້າງໜ້າບ່າວພອຍກໍຊິເປັນເດີ່ນຕະຫຼາດ ໝ່ອງຈອດລົດຫັ້ນແຫຼະໄປ ຈອດແລ້ວກໍໄດ້. ຕົວນີ້ກໍຊິເປັນຮອຍຕີນໄດໂນເສົາລົງໄປປະມານ 3 ແມັດ ໃກ້ໆ ພີ່ນ້ອງເອີຍ ໃຜມາກໍມາແວ່ເບິ່ງເດີພີ່ນ້ອງເອີຍ. ນີ້ກໍຊິເປັນຕະຫຼາດພີ່ນ້ອງ ລົດບ່າວພອຍກໍຈອດຢູ່ຂ້າງໜ້າ. ຕົວນີ້ກໍຊິເປັນທາງເມືອພຸ້ນລະ ນະຄອນຫຼວງວຽງຈັນພຸ້ນລະ ເຂດ 13 ໃຕ້ ທາງເມືອດົງເຫັນພຸ້ນລະເນາະ. ນີ້ກໍຊິເປັນທາງເມືອເຊຕາໝວກ ທາງເມືອເຊໂປນຄືເກົ່າເນາະ.